ລັດຖະບານໄດ້ເລັ່ງຍົກລະດັບກົນໄກການຕິດຕາມ ແລະ ກວດກາຄຸນນະພາບຂອງໂຄງການລົງທຶນເອກະຊົນ, ໂດຍສະເພາະໂຄງການເຊົ່າສຳປະທານທີ່ດິນ ເພື່ອສຳຫຼວດ, ຂຸດຄົ້ນ ແລະ ປຸງແຕ່ງແຮ່ທາດ, ໂຄງການສ້າງຕົວເມືອງອັດສະລິຍະ, ເຂດເສດຖະກິດພິເສດ ແລະ ນິຄົມອຸດສາຫະກຳ ເພື່ອຮັບປະກັນຜົນຕອບແທນທາງເສດຖະກິດ ແລະ ເກັບລາຍຮັບເຂົ້າງົບປະມານຢ່າງຖືກຕ້ອງ, ສອດຄ່ອງຕາມກົດໝາຍ. ໃນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ທີ່ຈັດຂຶ້ນໃນວັນທີ 7 ກໍລະກົດ 2026 ທີ່ຜ່ານມາ, ພາຍໃຕ້ການເປັນປະທານຂອງທ່ານ ປອ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ຂຶ້ນຊີ້ແຈງຕໍ່ຂໍ້ຊັກຖາມຂອງສະມາຊິກສະພາແຫ່ງຊາດ ກ່ຽວກັບກົນໄກ ແລະ ມາດຕະການຄຸ້ມຄອງການລົງທຶນ, ໂດຍໄດ້ຍົກໃຫ້ເຫັນສະພາບຄວາມເປັນຈິງ ແລະ ທິດທາງແກ້ໄຂດັ່ງນີ້. 1. ສະພາບການຄຸ້ມຄອງ ແລະ ບັນຫາລາຍຮັບທີ່ຮົ່ວໄຫຼໃນປັດຈຸບັນ. ຕົວເລກໂຄງການປັດຈຸບັນ ມີໂຄງການສຳປະທານບໍ່ແຮ່ທີ່ສູນກາງອະນຸມັດທັງໝົດ 407 ໂຄງການ. ລາຍຮັບໃນປີ 2025 ຜ່ານມາ ສາມາດເກັບລາຍຮັບຈາກຄ່າສຳປະທານໄດ້ຫຼາຍກວ່າ 39 ລ້ານໂດລາສະຫະລັດ, ຊຶ່ງຕົວເລກນີ້ຍັງເຫັນວ່າບໍ່ທັນສົມຄູ່ກັບຄວາມເປັນຈິງ. ສາເຫດຍ້ອນການເກັບກຳຖານຂໍ້ມູນເນື້ອທີ່ສຳປະທານ ແລະ ການເກັບລາຍຮັບ ຍັງບໍ່ທັນມີຖານຂໍ້ມູນລວມສູນ ຜ່ານລະບົບທັນສະໄໝ, ເຮັດໃຫ້ເກີດມີເນື້ອທີ່ທັບຊ້ອນກັນ ແລະ ເກີດການຮົ່ວໄຫຼຂອງລາຍຮັບ ທັງໃນລະດັບສູນກາງ ແລະ ທ້ອງຖິ່ນ. 2. ຊ່ອງວ່າງໃນການສົ່ງອອກແຮ່ທາດ. ຜ່ານການກວດກາເຫັນວ່າ ການຈັດຕັ້ງປະຕິບັດຢູ່ບັນດາດ່ານເປົ້າໝາຍຍັງມີຊ່ອງວ່າງຫຼາຍດ້ານ, ໂດຍສະເພາະແມ່ນການແຈ້ງຂໍ້ມູນບໍ່ຖືກຕ້ອງກັບຄວາມເປັນຈິງ, ດ້ານປະເພດແຮ່ທາດ, ປະລິມານ ແລະ ນ້ຳໜັກ, ການປິດບັງຂໍ້ມູນຄວາມເຂັ້ມຂຸ້ນຂອງຄຸນນະພາບແຮ່ທາດ ແລະ ແຮ່ຕິດພັນທີ່ມີຄ່າໃນເວລາສົ່ງອອກ, ເຮັດໃຫ້ເກີດການຮົ່ວໄຫຼດ້ານລາຍຮັບຢ່າງຫຼວງຫຼາຍ. ສຳລັບມາດຕະການແກ້ໄຂ ແລະ ວິທີການຈັດຕັ້ງປະຕິບັດໃນຕໍ່ໜ້າ ເພື່ອອັດຊ່ອງວ່າງ ແລະ ແກ້ໄຂບັນຫາຫຍໍ້ທໍ້ດັ່ງກ່າວ, ກະຊວງການເງິນໄດ້ກຳນົດມາດຕະການຢ່າງເດັດຂາດຄື 1. ກວດກາຄວາມເຂັ້ມງວດກ່ອນການອະນຸມັດ. ກະຊວງການເງິນຈະເປັນເຈົ້າການຮ່ວມກັບຂະແໜງການທີ່ກ່ຽວຂ້ອງ ໃນການຕິດຕາມ ແລະ ກວດກາຢ່າງລະອຽດກ່ອນການອະນຸມັດໂຄງການໃໝ່ ເພື່ອຮັບປະກັນບົດບາດການຄຸ້ມຄອງເກັບລາຍຮັບ. 2. ສ້າງຕັ້ງຫ້ອງກວດກາຄຸນນະພາບແຮ່ທາດ. ກຳລັງຜັນຂະຫຍາຍການສ້າງຕັ້ງຫ້ອງກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ທຸກດ່ານສາກົນ, ກວດກາຕັ້ງແຕ່ຕົ້ນທາງ ສົມທົບກັບຂະແໜງການອຸດສາຫະກຳ ແລະ ການຄ້າ ເພື່ອປັບປຸງກົນໄກ ແລະ ມາດຕະການກວດກາຄຸນນະພາບແຮ່ທາດຢູ່ປາກບໍ່ ຕົ້ນທາງ. 4. ຫັນເປັນລະບົບດິຈິຕອນລວມສູນ, ເລັ່ງເຊື່ອມຕໍ່ຖານຂໍ້ມູນໂຄງການທັງໝົດເຂົ້າກັບລະບົບຂອງກະຊວງການເງິນທີ່ມີຢູ່ໃນປັດຈຸບັນ ເພື່ອຄຸ້ມຄອງເກັບລາຍຮັບຄ່າເຊົ່າສຳປະທານໃຫ້ມີຄວາມໂປ່ງໃສ ແລະ ຖືກຕ້ອງ. ພ້ອມກັນນີ້, ທ່ານຮອງນາຍົກລັດຖະມົນຕີຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ, ສະມາຊິກສະພາແຫ່ງຊາດ, ກະຊວງ, ອົງການ ແລະ ອຳນາດການປົກຄອງທ້ອງຖິ່ນ ຮ່ວມກັນເປັນເຈົ້າການຕິດຕາມ, ຊຸກຍູ້ ແລະ ເຜີຍແຜ່ນິຕິກຳ ເພື່ອໃຫ້ຜູ້ປະກອບການຮ່ວມມືຈັດຕັ້ງປະຕິບັດຄຳສັ່ງສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ວ່າດ້ວຍການຕ້ານ ແລະ ສະກັດກັ້ນການລັກລອບຂຸດຄົ້ນ, ປຸງແຕ່ງ, ເກັບຊື້ຂາຍ, ນຳເຂົ້າສົ່ງອອກແຮ່ທາດ ແລະ ຜະລິດຕະພັນແຮ່ທາດທີ່ບໍ່ຖືກຕ້ອງຕາມກົດໝາຍ, ຄຳສັ່ງສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026 ວ່າດ້ວຍການເພີ່ມທະວີການຊີ້ນຳຂອງຄະນະພັກຕໍ່ວຽກງານແຮ່ທາດ, ການຄຸ້ມຄອງ ແລະ ການແກ້ໄຂບັນຫາຫຍໍ້ທໍ້ທາງດ້ານຊັບພະຍາກອນທຳມະຊາດຢ່າງເຂັ້ມງວດໃນຂອບເຂດທົ່ວປະເທດ.